ສະບາຍດີຕອນເຊົ້າ. ດຽວນີ້ພວກເຮົາກໍໄດ້ຢູ່ບ້ານມອດ. Got the new helmet, bro? Yep. ມື້ນີ້ກໍຊິພາກັນອອກໄປຫາກິນເຂົ້າ. ມີລົດຈັກຄົນລະຄັນເນາະ ສະບາຍແລ້ວບັດນີ້ນະ. ໂອ້ ຄືເຮັດອັນນັ້ນ ບໍ່ຕ້ອງໃສ່ເກຍກໍໄດ້. ບໍ່ຕ້ອງໃສ່ເກຍຫວາ? ອັນນັ້ນໝໍນ້ອຍ. ໂອ້ ນ້ອຍເພິ່ນກໍໄດ້ລົດໃໝ່ ມາຈາກ Massachusetts ມາຢູ່ປະເທດລາວ ຊື້ລົດໃໝ່ໆ ອັນນ່າ Honda Click. ເທົ່າໃດນີ້ ຄັນນີ້ນີ້? ອັນນີ້ 2800. 2800 ໂດລາ. ໂອ້ ໃໝ່ໆເນາະ ອອກຈາກຮ້ານ. ມອດ ນີ້ມໍໄຊ ອັນນີ້ກໍລົດໃໝ່ຄືກັນ ເປັນລົດອັນເວບມາເລເຊຍ ໃໝ່ໆ ເພິ່ນຊື້ລາຄາ 800. ຊິໄປກິນຢູ່ໃສ? ກິນຢູ່ນີ້ຫວາ? ດຽວນີ້ພວກເຮົາກະມາຮອດຮ້ານອາຫານຢູ່ຄາງທາງນ້ອຍ. ບໍລິເວນນີ້ກໍຊິເປັນແບບນີ້ເນາະ. ເຄີຍມາກິນຢູ່ຫວາຮ້ານນີ້? ບໍ່. ເຄີຍເນາະ. ເຫັນຄົນມາຫຼາຍ. ໂອ້ ກ້ອງຫັ້ນເອົາຂຶ້ນເດ້ ເຫັນຄໍ. ຮະ? ກ້ອງເອົາຂຶ້ນແບບນີ້ ບໍ່ໃຫ້ເຫັນຄໍເນາະ. ໂອເຄ ເອົາ. ໂອ້ ບໍ່ໃຫ້ເຫັນຄໍວ່າຊັ້ນ. I think ທຳກະເພົາຢູ່ I don't know. ກະເພົາ ກະເພົາອະ. ມີກະເພົາ ຜັດເຜັດ ພິກເຜົາ ພິກໄທດຳ ຜັດຜົງກະຫຼີ່ເຈົ້າ. ໂອ້ ອັນນີ້ເອົາ. ອັນນີ້ກະເພົາໄກ່ບໍ່? ກະເພົາໄກ່ມີເຈົ້າ. ໂອເຄ. ກະເພົາໄກ່ມີ. You want rice or soup? ມັນຈະກະເພົາ ໃຊ່. ເພິ່ນຈະເອົາອັນນັ້ນ ກະເພົາໄກ່ ໄຂ່ດາວເນາະ. ໂດຍ. ອັນນີ້ເຝີໄທ. ເຈົ້າ. ນ້ອຍກິນອີ່ຫຍັງນີ້ນ້ອຍ? ອັນນີ້ເຂົາເອີ້ນເຝີ ອັນນັ້ນເຮືອ ເຝີເຮືອ. ເຝີເຮືອ. ເອີ ເຝີເຮືອ. ໃສ່ same thing. Same thing ເນາະ ເຝີເຮືອຄືກັນ. ເຜັດຫວາ? ໂດຍ. ໂອເຄ. Shrimp paste. ຮະ? Shrimp paste ກະປິ. ຂອບໃຈເດີ. ມາກິນແຊບກິນຫຍັງນີ້? ອັນນີ້ກິນເຂົ້າປຽກມື້ນີ້ນະ. ປຽກ. ເຂົ້າປຽກ ກິນອັນງ່າຍໆ ແຊບໆ. ເບິ່ງ ຊິລອງໃຫ້ເບິ່ງເດີ ຊິລອງນ້ຳໃຫ້ເບິ່ງເດີ. ໂອ້ ນ້ຳບັກໃສໆ ເຫັນບໍ່? Wow. That is ນົວ without the ແປ້ງນົວ. You know, you can taste it. If it's out of MSG, she don't have a lot of MSG. This is mainly bone broth. It's very good. Very good. Very ແຊບໆ. Very ແຊບໆ with ມັກກິນແຊບ. ເພິ່ນວ່າບັກເຜັດນີ້ເຜັດຫຼາຍ ລະວັງເດີ ໃສ່ຫຼາຍບໍ່? ເຮົາຂໍຖ່າຍອັນນ່າ ໃຫ້ FC ໄດ້ເບິ່ງເນາະ ບໍລິເວນຮ້ານຂອງເພິ່ນ. ນີ້ເພິ່ນກໍມີຜັກກິນກັບເຝີປຽກ. ໄຂ່ດາວ. You guys want water or you guys want soda? No, I'm good. Yeah, I'm good like this. No water? ໄຂ່ດາວເພິ່ນ. Y'all should drink some water. You can drink alcohol. ໄຂ່ດາວນີ້ຊິເປັນແບບ juicy ເນາະ ເປັນນ້ຳຂ້າງໃນ ເຫັນບໍ່? That's perfect right there. Yeah, ລາວເຫັນ ເພິ່ນ yeah ເພິ່ນ cook on the outside. Yes. ແລ້ວກະຊີ້ນໄກ່ຂອງເພິ່ນ ກະເພົາ. ຈະມີຊີລີເນາະ ເຜັດຊີລີ. ເຜັດຫວານ. ນີ້ເຜັດ. ນີ້ມາ. ນີ້ I love mine spicy. ຊິເອົານ້ຳດື່ມບໍ່? Water. ເອົານ້ຳດື່ມສີ່ຂວດ. ຂອບໃຈເດີ. ເອົານ້ຳກ້ອນຕື່ມບໍ່? ແຊບ. ບໍ່ ໂອ້ ເອົານ້ຳກ້ອນຕື່ມເນາະ ນ້ຳກ້ອນຈະຕ້ອງແຫ້ງບໍ່? ເອົານ້ຳກ້ອນ. Joe, do you want ice or no ice? No. ນ້ຳຈອກ ນ້ຳກ້ອນມີສາມຈອກ. ຜັດກະເພົາໄກ່. ໝໍນ້ອຍໃຈດີຫຼາຍມື້ນີ້. ໂອ້ ໃຈດີເດີ. ໂອ້ ລ້ຽງຜູ້ສາວອີກນະ. ເຈົ້າຂອງວ່າຊິລ້ຽງ ເພິ່ນຍາດລ້ຽງ. ຍາດໄປ ຍາດໄປ ບໍ່ໄດ້ຍາດ. ກະໂຕກະຈ່າຍຫຼາຍ ຫຼາຍເທື່ອ. ກໍເອົາໄປເປັນວັດແທນກັນໄດ້. ເດີ ມື້ນີ້ບໍ່ໄດ້ກິນເບຍເດີ ມື້ນີ້ເດີ. ໂອ້ ດີລະ ດີລະ. ມື້ນີ້ກິນຊົ່ວນ້ຳເດີມື້ນີ້. ກິນແຕ່ນ້ຳ ດີແລ້ວກິນນ້ຳ. Stay healthy. ມັກກິນແຊບ ມັກກິນແຊບແຮ່ງໄປຮອດຈິມ. I went to the gym today. Yeah, buddy. Finally made it. Try to get rid of that third chin. It's your camera, bro. Huh? It's the way you angle your camera. You messing with me, man. So I should get a new camera. No, you just gotta angle it right. Oh, okay, okay. You messing with my emotions right now, bro. Okay, I'll go up like this, right? Yeah. Okay. See, don't I look good, people? Huh? No more chin. ໂອ້ ພໍດີແຊບ ແຊບ ຂອບໃຈເດີ. ແຊບຫຼາຍ ຂອບໃຈເດີ. ຢ້ຽມ ໂອ້ ແຊບ ແຊບຫຼາຍ. ອັນນີ້ຢູ່ບ້ານຫຍັງກ່ອນ? ບ້ານ ບ້ານຝາຍເຈົ້າ. ບ້ານຝາຍ. ຮ່ອມສີ່ ໂດຍ ຮ່ອມສີ່. ຮ່ອມບ້ານເຮົາມັນຈະເປັນດົງປະລານກັບບ້ານຝາຍ ແຕ່ເບື້ອງນອກນີ້ແມ່ນເບື້ອງດົງປະລານ. ໂອ້ ແຕ່ວ່າຮ່ອມບ້ານນີ້ເຂົາເຈົ້າເອີ້ນບ້ານຝາຍຮ່ອມສີ່. ບ້ານຝາຍຮ່ອມສີ່ເນາະ. ໂດຍ ອັນຮ້ານນີ້ຊື່ຫຍັງເກາະ? ຮ້ານ ຮ້ານ M5. ຮ້ານ M5. M5 ໂດຍ. M5. ໂດຍ. ໂອ້ ເປັນຄົນຫວຽດ. ໂອ້ ຈະເປັນຫວຽດເນາະ. ແລ້ວເປີດດົນແລ້ວຫວາຮ້ານນີ້? ເປີດດົນແລ້ວເຈົ້າ. ກະເປີດຂາຍເຂົ້າ ເຂົ້າປຽກກະບໍ່ດົນປານໃດ. ຜ່ານມາກະຂາຍຫຼາຍໆຢ່າງ ຂາຍແບບໃຫ້ເດັກນ້ອຍຫັ້ນແຫຼະ. ຈັກປີແລ້ວຈະເປີດ? ຕອນນີ້ເປີດຫວາ? ໄດ້ໝ່ອງ 10 ປາຍປີແລ້ວ. 10 ປາຍປີເນາະ. ໂອ້ ຫຼາຍປີລະ. ໄດ້ຂາຍດີຢູ່ຕິເນາະ? ໂດຍ ຂາຍດີເຈົ້າ. ໂອ້ ໂອ້ So, this is M5. M5. M5 ໂດຍ. Yeah. M5. EM. Like M means like M, M, ອັນ U M. ໂດຍ. ແມ່ນໆ ໂອເຄ ກຳເອີນ. ໂອເຄ. ແຊບຫຼາຍອາຫານມື້ນີ້. ໂອເຄ ຂອບໃຈ ຂອບໃຈ. ໂອເຄ ໂອເຄ ໂຊກດີ. ພວກເຮົາກໍໄດ້ພາກັນອອກມາກິນອາຫານເຊົ້າຢູ່ຮ້ານ M5. ອາຫານຂອງເພິ່ນກໍແຊບຫຼາຍເນາະ. ເຂົາເຮັດເທົ່າໃດເກາະ? 250,000. 250,000. Eight people for seven people. Yeah. Drinks. And drink too. Wow. That's like drinks and for seven people. Yes. ເພາະວ່າຈ່າຍໃຫ້ໝູ່ເນາະ ໝ່ອງຢານີ້ ເຂົາຈະມານັ່ງ. ເປັນໂຮງແຮມໃຫຍ່ຢູ່ນະຄອນຫຼວງວຽງຈັນ. ດຽວນີ້ມາຮອດບ້ານ is it Noi's house? Yeah, Noi. Which one? Noi, this one. Oh, this one? Oh, they ເພິ່ນກຳລັງແປງໃໝ່ບໍ່ນີ້? ອ່າຮະ ຊິໃສ່ຊັ້ນສອງ. ອັນນັ້ນ ຕັດເຮັດຫຼັງຄາຊັ້ນສອງ. ໂອ້ ຊິໃສ່ ເປັນຊັ້ນສອງ ແຕ່ກີ້ມັນມີຊັ້ນດຽວ. ໂອ້ ຕັ້ງເສົາຂຶ້ນເຮັດສອງຊັ້ນ. ຄັນຊິຕໍ່ເລີຍ ມັນເສົາເຂົາເທສຳເລັດຮູບ ມັນຮັບນ້ຳໜັກບໍ່ໄດ້ ມັນຕ້ອງໄດ້ຕັ້ງ. ເຂົ້າໄປເບິ່ງເດີ. ເຂົ້າໄປເລີຍ ເຂົ້າໂລດ ເຂົ້າໂລດ. Can we take off our shoes, bro? No? You're gonna take this whole wall out, and you're gonna, just that wall? Yeah. So you have the door to go through to the kitchen? Yep. And you're gonna make this living room? ກິນເຂົ້າກັນ. ເອົາເລີຍ ເອົາເລີຍ. ມາເລີຍ ກິນເອົາ. ກິນແລ້ວ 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 ແຊບໆ. ໄດ້ເທອັນແລ້ວເດ້ ເທພື້ນແລ້ວ. Oh, so this is like just one bedroom, huh? No, 'cause it's gonna be two for you ທາງ But the bottom is just one room, one big room, huh? Yeah. ໂອ້ ເປັນ Like a guest house, you know. ເອົາກິນເຂົ້ານະເຮີ້ຍ. So you sleep right here? No. Oh, okay. Like right now ມັນ ອັນນີ້ ອັນນີ້ຊິພັງອັນ ອໍ Then go back over there. ເປັນຫ້ອງນ້ຳເນາະ. ເປັນອັນເຮືອນຄອບຄົວເຂົາຢູ່ນອກພຸ້ນ. But yeah, this whole big room right here is gonna be ຫ້ອງກິນເຂົ້າ ຫ້ອງຮັບແຂກນະ. And on the upstairs it's gonna be like ສອງກໍຫ້ອງນອນກັບຫ້ອງນ້ຳ. Where you stay at before? ຢູ່ໃສ? ກໍຢູ່ພຸ້ນລະ ກໍຢູ່ໂສກຄຳຫັ້ນລະ. ຢູ່ໂສກຄຳ. Yeah. But then But then I'm gonna build this one. Oh, okay. Yeah. Let's see. So whose house is this one? Mine. Yours? Yeah. Oh, okay. ຊື້ແລ້ວຮຽບຮ້ອຍ. The only thing ມີແຕ່ແຕ້ມໂຕ ຢູ່ ສັ່ງບາດດຽວ ເຮັດຫຼັງຄາແລ້ວຈັ່ງຊິສັ່ງເຄື່ອງ. ໂອເຄ ຂ້ອຍສັ່ງເອງມື້ນີ້ ເຂົາບໍ່ໃຫ້ລາວສັ່ງ ມັນບໍ່ພໍ ລາວສັ່ງມັນບໍ່ພໍ ແມ່ນບໍ່? ເອີ ລຸງມາສັ່ງມັນບໍ່ພໍ ມັນບໍ່ຖືກສະເປັກເຮົາ ເຮົາເປັນຊ່າງ ສັ່ງເອງ. ແມ່ນ. ຂ້ອຍສັ່ງເອງ. ຄາຣາບາວສັ່ງເອົາໂລດແຫຼະ. ແມ່ນ ໆ ສັ່ງມັນຍັງ ເພາະວ່າລາວສັ່ງມັນບໍ່ພໍ ເຫັນບໍ່ ແປ້ນ ປູເຮົາກໍຍັງໄປເອົາອີກ ແປ້ນລົມກໍບໍ່ຖືກ. ແມ່ນບໍ່? ເອີ ແປ້ນລົມມັນກໍ 25 ເຊັນ ເອົາມາ 15 ເຊັນ ມັນກໍບໍ່ບັງ ບໍ່ບັງເດັກ ມັນກໍໃຊ້ເວລາບໍ່ເປັນ. ເອີ ເຫັນບໍ່? ຂ້ອຍສັ່ງເອງ. ຄືແບບມັນໃສ່ທີ່ແບບອັນນັ້ນສັ່ງເອົາໂລດນະ. ເອີ ສັ່ງອັນນັ້ນມາແລ້ວ ມັນແຕ່ເຂົາມາສົ່ງເຄື່ອງໄປເຮັດຄືນເດີ. ເອີ ຕົວລະລາຍບໍ່? ເອີ. Oh. Oh, okay. Oh, so this used to be just one little house, huh? Yeah. So this right here is gonna be ເຮືອນທົ່ວຄົວ is all the way out. So this is gonna be like ເປັນຄັນຕົວໃດຂຶ້ນໄປແລ້ວ. ສ່ວນແລ້ວແລ້ວຊິມາຢູ່ນີ້. Yeah. ອັນນີ້ບ້ານຫຍັງນີ້ ບ້ານນີ້? ບ້ານຢູ່ດອນທວນໜູນ. ບ້ານດອນໜູນ. ແມ່ນ. ຊື້ເທົ່າໃດນີ້? ນີ້ ຕົວນີ້ນີ້. ໂອ້ ມັນກໍຫຼາຍເຕີບເລີຍ. ຮະ? ມັນກໍຫຼາຍເຕີບ ມັນກໍຫຼາຍເຕີບ. So you bought only this one, right? The little one? Yeah. And then I build up those. So all those probably cost me at least like 20 grand. 20 grand just to build the top one? No, for all. Oh, for the whole building? Yeah. Build ແບບ build ໃໝ່ເລີຍເນາະ. ແມ່ນ. ໂອ້ So this house ກໍບໍ່ມີດິນເນາະ ບໍ່ມີດິນ. ມີ ອັນນີ້ກໍ ມັນກໍບໍ່ມີດິນ ເພາະວ່າ ກໍຈະສັນເຮືອນຊື່ໆ. ເພາະວ່າຟາກນັ້ນກໍຂອງເຂົາເຈົ້າບໍ່? That is my ເຮືອນນ້າທົວສາວເຈົ້າຂອງ ກັບດິນນີ້ກໍແມ່ນຂອງອັນເພິ່ນນະ ເພິ່ນອັນເບິດ. ໂອ້ Yeah. ເປັນອັນດິນຂອງນ້າສາວເນາະ. ແມ່ນ ອັນນີ້ແມ່ນບ້ານຂອງເພິ່ນເບິດ. Did you buy this from her? Yeah. Oh, okay. ຊື້ນຳເພິ່ນ. ບັດແລ້ວລະງາມແລ້ວນີ້ ເຮືອນສອງຊັ້ນເນາະ. ແມ່ນ. ບໍ່ ນຳເບົາ ໄປຊື້ເບຍໃຫ້ເພິ່ນກິນກ່ອນ. ອັນນີ້ກໍຊິເປັນບ້ານໝໍນ້ອຍ ມາຈາກລັດແມສຊາຈູເຊັດ ເພິ່ນກໍມາຊື້ເຮືອນ ແລ້ວກໍກຳລັງກໍ່ສ້າງ ອີກຈັກໜ້ອຍກໍແລ້ວເນາະ ຢູ່ບ້ານດອນນູນ. ນະ ຍ່າງອອກມາຕະຫຼາດ neighborhood ອັນນີ້ຊິເປັນ neighborhood store ເນາະ. Yeah, neighborhood store, bro. ຕະຫຼາດໃກ້ບ້ານ ເພິ່ນກໍຂາຍ ໂອ້ sweet potato ແລ້ວເພິ່ນກໍຂາຍຫຍັງແດ່ນີ້ ເບິ່ງ ໂອ້ ຊິເປັນຕະຫຼາດນ້ອຍຂາຍຜັກ. A lot of cars going in and out through here, though. Huh? Yeah. ບໍ່ໄດ້ເຊັດໃຫ້. Neighborhood store ຊື້ຫຍັງ? ຊື້ນ້ຳ ຊື້ນ້ຳ ຊື້ເບຍໃຫ້. 440,000. This is like a store and a market selling vegetable ເຫັນບໍ່? ບໍ່ມີຄົນ ບໍ່ຢາກຊື້ດິນ ບໍ່ຢາກເຊົ່າດິນເລີຍຫວາ? ຮະ? ເຊົ່າດິນ ໄປເຮືອນຫຼັງໃດ? ຫຼັງໃຫຍ່ເດ້ ຍາວອັນນີ້ນະ ສີຟ້ານີ້ຫວາ? ນີ້ ຫຼັງນີ້ນະ. ໂອ້ ຫຼັງໃຫຍ່ໆນີ້ Look at that. 300,000 ຫຼຽນຂາຍ. 300,000 ຫຼຽນ. ໝົດນີ້ຫວາ? ໂດຍ ເຈົ້າຂອງແຖວເລີຍນີ້. ເອົາ 300,000 ຫຼຽນໄດ້ 300,000 ຫຼຽນ. ໂດຍ ນີ້ລະເບິດ ນີ້ແຫຼະ ແຕ່ວ່າກຳນີ້ຂອງເຂົາເຈົ້າເດ້. ໂອ້ ແລ້ວຕົວນີ້ໄດ໋ ກຳຍາວໄປນີ້ເດ້. ຮະ? ເວົ້າມອງຂາຍ 300,000 ຫຼຽນ. 300,000 ຫຼຽນໄດ້ເຮືອນຫຼັງນີ້. ໂດຍ ແລ້ວກໍໄດ້ບ້ານພັກ ຂອງແຖວນີ້ແຫຼະ. ຕະຫຼາດກໍໄດ້ນຳຫວາ? ແມ່ນເບິດນີ້ແຫຼະ ດິນຕອນດຽວກັນນີ້. ໂອ້ ແລ້ວຂ້ອຍເຮັດຢູ່ນີ້ເດ້. ວ້າວ ບອກຂ້ອຍວ່າຈະຂາຍ ຂ້ອຍບໍ່ໄຫວນຳໜີ້ນະ ວ່າຊັ້ນຊະ. ຕົງໆເລີຍ. ຂ້ອຍເປັນໜີ້ຫຼາຍແລ້ວຂ້ອຍ ເບິ່ງໄດ້ ຍັງບໍ່ແລ້ວເທື່ອ ເຮືອນຂຶ້ນໄປເບິ່ງເລີຍ. Hey Mark, that's a good deal. You get You get the big house, the apartment and the store. 300,000. Hell yeah, we can rent that out. Yeah. Open up a store. You see the place Mark and stay, they try to sell for 500,000. Yeah, this is three? Yeah. You get bigger. And this is like in the city. Oh, really? ບ້ານດອນນູນ. ວ້າວ. Check it out. Yeah, let's go. ພຸ້ນນະ. ໂອ້ ເຮືອນຫຼັງບັກໃຫຍ່ເນາະ. I'm gonna come show you out here. ໂອເຄ. ສາມ ກໍລົງສາມ ອັນນີ້ສາມນີ້ແຫຼະ ເປັນຫົກຫ້ອງ. ໂດຍ ອັນນີ້ມັນຫ້ອງນອນກັນທຸກຄົນ ມັນແມ່ນຍັງບໍ່ຕິດກັນໂລກພິດອີ່ຫຍັງເດ້ ມັນຄຸຍນະ ເຂົາມາຕິດບໍ່ດີເດ້ ຢ່າງນີ້ແຫຼະ. ບໍ່ເປັນໄລ ຄັນວ່າຢາກໄດ້ສົນໃຈບອກເດີ ເອີ້ນ 300,000 ປາຍເລີຍ ຢ່າງອື່ນນະ ເອີ້ນ 350,000 ຄັນວ່າໃຫ້ຕໍ່ 300,000 ຕະກີ້ 400,000 ພຸ້ນເດ້ ຕອນນັ້ນເຂົາມາໃຫ້ຂ້ອຍ 350,000 ຂ້ອຍບໍ່ຂາຍ. ໂອ້. ມື້ນີ້ຊິມາຂາຍ ຕອນນັ້ນເຂົາໃຫ້ 300,000 ແຕ່ດົນແລ້ວ. Man, it's really dusty though. Yeah. This is a ອັນນັ້ນກໍແມ່ນດິນບ້ານຫຼັງນີ້ບໍ່ ຢູ່ຫັ້ນ? ອັນນັ້ນນີ້ເຂົາເຈົ້າກໍຊິຂາຍຄືກັນ 500,000 400,000 ເດີ ໂຕນັ້ນນີ້ນະ. ໂອ້ ເພິ່ນຊິຂາຍທັງເຮືອນທັງດິນ. ລອງເບິ່ງນີ້ກໍໄດ້ເດ້ ເອົາດິນໂຄ້ງລົງໄປໄດ້ເດ້ ເຂົາຊິຂາຍ 400,000 ຫຼຽນ. 400,000 ຫຼຽນ ລະໄດ້ດິນໂຕນີ້ນຳ. ໄດ້ເບິດເລີຍ. ໂອ້. ມາໄວ້ ມາ ມາ ມາໄວ້ ໂອ້ ຈະຫັກຂະໜາດໃດ. ອັນນີ້ລູກເຂີຍລວຍ ຊິບໍ່ຂາຍຊະນະ ລູກເຂີຍໃຊ້ໜີ້. ໃສ່ລູກສາວຢູ່ໃສເບິ່ງດູ. ລູກສາວຢູ່ ເຮັດວຽກຢູ່ໄທເດ້ ເປັນນ້ອງຫາເງິນ ຫຼານຍັງຮຽນຢູ່ ຜູ້ລູກສາວກໍຫັ້ນໄປເຮັດວຽກຢູ່ໄທ. Hello Hello. ລູກສາວຜູ້ກົກຫັ້ນອາຍຸ 30 ປາຍ. ແມ່ນແລ້ວ. ເຮັດວຽກຫາ ມີແຕ່ມັນລະມາຊ່ອຍຂ້ອຍແດ່ ຊ່ວງນີ້ບໍ່ມີເງິນ ໂດຍ ໂດຍ ໄປຊ່ອຍ ບໍ່ສະບາຍ. ໂອ້ຍ ຢູ່ນີ້ລູກເຂີຍມາໃຊ້ໜີ້ ລູກເຂີຍຂາຍນະ ຍົກໃຫ້ລູກເຂີຍ. ໂອ້. ມາສ້າງຕໍ່ຍັງນີ້ ຍັງເຊັນຫ້ອງນ້ຳຢູ່ນອກນະ ຍັງປິດ ບໍ່ໄດ້ເຊັນຫ້ອງນ້ຳ ເຊັນຫ້ອງນ້ຳຢູ່ນອກເດ້. ເອີ ຊິເວົ້ານຳແມ່ ຖາມແມ່. ຖາມເດີ ຖາມເດີ. ແລ້ວເຮືອນຫຼັງນັ້ນຄົນເຊົ່າແມ່ນບໍ່ ສົມມຸດ? ໂດຍ ຄົນເຊົ່າເຕັມໝົດເລີຍ ແຖວຂ້ອຍເຮັດບໍ່ງາມຊື່ໆ. ບໍ່. ໂດຍ ແມ່ນວ່າອັນນີ້ຫ້ອງນອນອັນລູກຊາຍກັບພາແລ້ວກໍນີ້ ວັນທີ 14 ບໍ່? ຫ້ອງນອນອັນນີ້ນະ ນີ້ຄືຫ້ອງນອນ. It needs 4 ບໍ່? It needs to, like, it need $100,000 in work. ໂອເຄ. ຫ້ອງນອນ ເຮັດຫ້ອງນອນລູກຊາຍ. ໂດຍ ໂດຍ. ໂອ້ 4 ຫວາ ໂອ້ ໄດ້ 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 ໄດ້. ເຈົ້າ ຄັນເຈົ້າມີເຮັດຕໍ່ອອກກະ ອອກ ເຮັດອອກໄປນະກະໄດ້ອີກເດ້ ອອກໄປນອກເດ້. Yeah, it needs at least 100 grand in work. You know what I mean? Renovation. ເອີ ວັນທີ 30 ອອກ ວັນທີ 3. Needs a lot of reno. Yeah. ໂອເຄ ແລ້ວຊິມາຫາຄືນເດີ ຜູ້ວ່າຢູ່ໃສ ເພາະວ່າໝູ່ກໍຢູ່ຂ້າງຫົນທາງນີ້ລາວເນີ້ຍ. ມັນມາ ມັນມາເບິ່ງເດີ. ໂອເຄ ເດນີ້ຍັງເຫຼືອເພດານນີ້. ເອີ ລາວກໍຖ່າຍຮູບເອົາຢູ່ ລາວໃຫ້ແມ່ເບິ່ງໃຫ້. ໂດຍ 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 ໂດຍ. ຕອນນັ້ນອັນຄົນນັ້ນຈີນມາຖາມເຊົ່າ ເຂົາໃຫ້. ນີ້ກໍແມ່ນເບິດບາດນີ້. ອັນນີ້ແມ່ນດິນຂອງທາງນັ້ນເຈົ້າໜຶ່ງຕ່າງຫາກເດ້. ໂດຍ ຄົນລະເຈົ້າ ອັນນີ້ເຈົ້າໜຶ່ງ ອັນນີ້ຄົນລະຕອນນີ້ ແດນມັນດີເດ້ ຍ່າງມາເບິ່ງແມ່ ແດນດີເດ້ ແດນມັນເປັນຈັ່ງຊີ້ ແດນມັນເດ້ ອັນນີ້ຂ້ອຍເຮັດຢູ່ນີ້ ຂ້ອຍເຮັດຫ້ອງແຖວນ້ອຍ ແດນມັນເປັນຈັ່ງຊີ້ເດ້. ແດນມານີ້. ໂອ້ ຍາວນີ້ເດ້. ໂອ້ ໂອເຄ. ນີ້ມັນເປັນຈັ່ງຊີ້ເດ້ ນີ້ ຄືນີ້ລະທ່ຽວນຳກັນ. ຄັນວ່າຊຸມເຈົ້າ ຄັນເຈົ້າຊື້ໄປແລ້ວນະ ເຈົ້າຄ່ອຍອັນຂາຍໃຫ້ເພິ່ນແລະ ເພິ່ນດັອກເຕີນະ ເຈົ້າຄ່ອຍທ່ຽວນຳກັນກັບເພິ່ນໄດ້ເຮັດຮົ້ວ. ມີແຕ່ວ່າຄັນບໍ່ຢາກທ່ຽວກໍ ເຈົ້າໄດ້ເຮັດຮົ້ວນີ້ປະຕູນຳກັນ ຄັນວ່າບໍ່ຢາກທ່ຽວນຳເພິ່ນນະ. ເພາະວ່າຮົ້ວນີ້ເພິ່ນເຮັດເດ້. ມັນ ຫ້ອງແຖວນີ້ມີຈັກຫ້ອງນະ? ຫ້ອງແຖວເຮົານະມີຫົກຫ້ອງ. ຫົກຫ້ອງ. ເຈັດຫ້ອງ ເອີ ມີເຈັດຫ້ອງ. ເພິ່ນເຊົ່າເທົ່າໃດ? ຮະ? ເພິ່ນເຊົ່າຫ້ອງ. ເຮີ້ຍ ບໍ່ໄດ້ເອົານຳເຂົາແພງ ຫ້ອງຂອງເຮົາບໍ່ງາມ ຂ້ອຍເອົານຳເຂົາເດືອນໜຶ່ງ 5 ແສນ. ເຂົາຢູ່ນຳຈັກປີ 5 ແສນກີບເດ້. ແລ້ວໂຕນີ້ເຊັນໃຫ້ເຂົາມາເຊົ່ານີ້ນະ ເຂົາຢາກມາຢູ່ ໃຊ່ນຳ ເອົານີ້ເຊົ່ານຳເຂົາເດືອນລະລ້ານ ຍັງບໍ່ມີເງິນ ໄດ້ເງິນເດືອນລະໜ້ອຍມາເຮັດນີ້ນະ. ເດືອນລະລ້ານ. ເອີ ແລ້ວຂ້ອຍເຊັນເງີກມານີ້ເດ້ ເຮັດມາຫ້ອງ ເງີກໃນຄົວນີ້ ເຂົາວ່າຊິມາເຊົ່າວ່າເດືອນລະລ້ານ ແລ້ວເຂົາຈະເອົາເງິນມາຈ່າຍກ່ອນ 2 ປີ 20 ລ້ານເນາະ. ແລ້ວເຂົາຕົວະຂ້ອຍວ່າເຂົາບໍ່ມາຊ້ຳ ແລ້ວຂ້ອຍກໍເລີຍເຮັດປະນີ້ຊີ້. ໂອ້. ຄັນເຂົາມາຢູ່ມາຈ່າຍຂ້ອຍ 20 ລ້ານ ແລ້ວຂ້ອຍຊິເຮັດໃຫ້ມັນແລ້ວເລີຍນະ. ຂ້ອຍບໍ່ມີເງິນ ແລ້ວກໍຢຸດກ່ອນ ແລ້ວເຂົາບໍ່ມາຈ່າຍເງິນ. ໂອ້. ແລ້ວຊິເຮັດເງີກມານີ້ ເຮັດໝາຫອນອະໄລທຳໄມນະ. ຫ້ອງນ້ຳ ຫ້ອງນ້ຳຢູ່ຂ້າງຫຼັງນີ້ ແລ້ວກໍຄົວຢູ່ນີ້. ເດືອນລະລ້ານນີ້ ມັນຊິມີຫ້ອງນອນ ຫ້ອງນ້ຳ. ນີ້ກໍນັ່ງຫຼິ້ນ ແລ້ວກໍຄົວ ຫ້ອງນ້ຳຂ້າງໆນີ້. ໂອ້ ຫ້ອງໃນຄົວ. ໂອເຄ. ແລ້ວເຂົາວ່າຊິມາຈ່າຍຂ້ອຍ 2 ປີ 20 ລ້ານ ແລ້ວເຂົາຕົວະຂ້ອຍເດ້ ເຂົາບໍ່ມາຈ່າຍ ຂ້ອຍຕັ້ງເອົາປະ ແລ້ວຂ້ອຍກໍບໍ່ມີເງິນຕໍ່ອີກ. ມັນມີຄົນມາແລ້ວ ໂອເຄ ເອົາເງິນຈ່າຍຂ້ອຍກ່ອນ ວາງ ຂ້ອຍກໍເຮັດໃຫ້ບໍ່ເກີນ 2 ເດືອນກໍໄດ້ຢູ່ ຮອດເດືອນນະ. ບ້ານເປັນຕົວດຽວກັນ ປູກໃໝ່. ບ້ານ ເອີ ເພິ່ນກໍປຸກເທິງຊັ້ນສອງ. ບ້ານຂອງອັນລູກອັນນັ້ນນະ. ໂອ້ ເຈົ້າວ່າມາຖາມເຊົ່າໜູ. ຮະ? ເຈົ້າມາເຊົ່າຫວາ? ບໍ່ ລາວຊື້ດິນລາວ. ເອີ ດິນລາວນະ. ສະອອນນີ້ລະ. ໂອ້ຍ. ລາວກໍບໍ່ມີແຟນ ບໍ່ມີໃຜ ຢູ່ຄົນດຽວ. ມາຊື້ຂອງແມ່ເຖົ້າຊະນີ້ນະ. ຄັນເຈົ້າເຫັນລາວຈູດໃບໄມ້ ຄັນເຈົ້າເຫັນໃບໄມ້ຈູດ ປະມານລາວຫັ້ນນະ. ເອີ ຂ້ອຍຊິຈູດຊ່ອຍເດີ. ເອີ. ບ້ານເປັນຂອງລາວ. ໂອ້ຍ ເພິ່ນບໍ່ເອົາລູກເຮົາດອກ ໄດ້ກະບິດນີ້ນີ້ກິນນີ້ນະ. ໂອ້ໂມ ຂອບໃຈເດີ. ໂອເຄ ໂອເຄ ຂອບໃຈຫຼາຍໆ. ພວກເຮົາກະຂີ່ລົດໄປກິນເຂົ້າກິນນ້ຳ ແລ້ວກະມາແວ່ບ້ານນ້ອຍຢູ່ບ້ານດອນນູນ. ໂອເຄ ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ຊະກ່ອນ. ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.